ຫຼັງຈາກເວົ້າວຽກລົມວຽກແລ້ວເນາະ ມາລົມວຽກນ້ອງສາວ ແລ້ວກໍຢູ່ເຮືອນທຸກຄົນເອີຍ ກໍເລື່ອງດິນດອນຕອນຫຍ້າ ໃຫ້ເຂົາເຂົ້າໃຈກັນນັ້ນແຫຼະ. ໄດ້ມາເບິ່ງສວນທີ່ວ່າແມ່ເຮັດໄວ້ເນາະ ແມ່ເຮັດໄວ້ຢູ່ນຳໄຮ່ນີ້ ຢູ່ຂອງເຂດເມືອງນ່ານຜາໄກ່ເນາະ ຢູ່ສະໜຳ. ດຽວມາເບິ່ງສວນທຸກຄົນເນາະ ດຽວຈະໃຫ້ເບິ່ງເດີ. ດຽວເຮົາຈະເຂົ້າມາເບິ່ງສວນ ເຂົ້າມາເບິ່ງສວນຜັກຢູ່ສະໜຳບ່ອນຢູ່ເນາະ. ອັນນີ້ກໍເປັນແບບຕາມທຳມະຊາດເລີຍ ເອົາຝຸ່ນ. ອັນນີ້ຄືຜັກຫຍັງເກາະ ຜັກຫອມປ້ອມ ແລ້ວກໍຜັກກາດເນາະທຸກຄົນເນາະ. ອັນນີ້ຫາກໍເລີ່ມປູກ ແມ່ຫາກໍເລີ່ມປູກຜັກກາດ. ອັນນີ້ຫວ່ານ ຜັກກາດຫວ່ານນີ້. ອັນນີ້ບັກໃຫຍ່ໆເລີຍທຸກຄົນ ເຫັນບໍ່? ຜັກກາດນີ້ບັກໃຫຍ່ໆເລີຍນີ້ນະ ເຫັນບໍ່? ຜັກກາດຂາວນີ້ເນາະ ບັກໃຫຍ່ໆນີ້ ເບິ່ງນີ້ ປາດໂທ້ ປາດໂທ້ ທຸກຄົນເນາະ ເບິ່ງນີ້ ສວນຜັກກາດອີ່ແມ່ນີ້ ປາເລີຍ ປ່າຜັກກາດເລີຍ ໃບບັກໃຫຍ່. ຄັນວ່າຊິໃຫ້ແຟກຢືນນີ້ແມ່ນ ໂອ້ໂຫ ພຽງຫົວເຂົ່າເລີຍເດ້ທຸກຄົນເນາະ. ຄວາມສູງຂອງຜັກກາດນີ້ກາຍຫົວເຂົ່າສ່ຳນັ້ນນະ. ໂອ້ໂຫ ບັກຄັກໆເລີຍ ສ່ຳແຕ່ກິນເລີຍຜັກກາດເນາະ. ມີສອງສາມຢ່າງ ບາງອັນຜັກກາດກະອອກດອກອອກຫຍັງນີ້ເນາະ. ມີຜັກກາດຂາວ ຜັກກາດຂິວ ຜັກກາດດອກນຳ ແລະມີຫອມປ້ອມ ໂອ້ ຫຼາຍຢ່າງເຕີບ. ນີ້ ເຫັນບໍ່ ເຫັນບໍ່ ເຫັນບໍ່ທຸກຄົນເນາະ. ຕົວເຜິ້ງເນາະ. ຕອມດອກຜັກກາດເດ້ທຸກຄົນເນາະ. ຕົວມິ້ມໂຕນີ້ເນີ ບໍ່ແມ່ນເຜິ້ງເດີ ຕົວນ້ອຍໆເດ້. ໂອ້ຍ. ເອົາ ທຸກຄົນ ທາງແຟກກະໄດ້ຫົດສວນໃຫ້ແມ່ແລ້ວເນາະ ຫົດສວນຢູ່ທີ່ເມືອງນ່ານຜາໄກ່ເນາະ ຢູ່ທີ່ບ້ານທ່າແພ ວຽງທອງ ບໍລິຄຳໄຊ ແລະກະເອົາຜັກຫອມປ້ອມເນາະ ຫອມປ້ອມ ຫອມປ້ອມ ແລະກະຜັກກາດເນາະ ຜັກກາດຂາວ ແລະຊິໄປເອົາໝາກອັນນັ້ນເດ້ ໄປເອົາໝາກຫຸ່ງເນຍໄປຕຳສົ້ມກິນທຸກຄົນເນາະ. ເອົາ ຂອບໃຈເດີທຸກຄົນທີ່ວ່າຕິດຕາມຮັບຊົມເນາະ ຕັ້ງແຕ່ຕົ້ນຈົນຈົບ ແລະກະຕິດຕາມທາງແຟກເອງຢູ່ເລື້ອຍມາ ແລະກະຝາກກົດໄລ ກົດແຊ ກົດຕິດຕາມແຟກເລື້ອຍໆເດີ ເພື່ອເປັນກຳລັງແຮງໃຈ ແລະກະຈະບໍ່ພາດສິ່ງທີ່ທາງແຟກໄດ້ນຳມາລົງທີ່ຊ່ອງເນາະ ທີ່ຊ່ອງແຟກຈີຂອງພວກເຮົາ ບໍ່ວ່າຈະເປັນພາບບັນຍາກາດ ຫຼືວ່າພາບໃນງານດອງສັງສັນຕ່າງໆເນາະ ພາບທຳມະຊາດຕ່າງໆ ທີ່ຈະລົງມາໃຫ້ທຸກຄົນໄດ້ເບິ່ງໄດ້ຊົມກັນຢູ່ທີ່ຊ່ອງແຟກຈີນີ້ເນາະ. ເອົາ ພົບກັນໃໝ່ຄລິບໜ້າເດີ ບາຍບາຍ.